ເດີພີ່ນ້ອງເດີ ຊິລວກໃຫ້ເບິ່ງເດີ ວ່າຊິເສັ້ນໜຽວສ່ຳໃດ. ພີ່ນ້ອງ ຫຼັງຈາກທີ່ເຮົາລວກແລ້ວ ຖ້ານ້ຳຟົດໆເດີພີ່ນ້ອງເດີ. ຕົ້ມນ້ຳໃຫ້ນ້ຳມັນຟົດແລ້ວ ຈຶ່ງເອົາເສັ້ນເຂົ້າປຽກມາໃສ່. ນີ້ ເສັ້ນໜຽວໆ ພີ່ນ້ອງເອີຍ. ໃສ່ນ້ຳຊຸບພີ່ນ້ອງ. ເຂົ້າປຽກເສັ້ນ. ມາພີ່ນ້ອງມາ ເຂົ້າປຽກຕອນເຊົ້າໆ ພີ່ນ້ອງ. ຕີນໄກ່ບັກໃຫຍ່ເລີຍ. ເດີພີ່ນ້ອງສູ່ຜູ້ສູ່ຄົນ ສູ່ໝ່ອງສູ່ບ່ອນ ຢູ່ລາວຢູ່ໄທ ຢູ່ຕ່າງປະເທດ ຢູ່ໃສກະຊ່າງ ກິນເຂົ້າປຽກນຳກັນເດີພີ່ນ້ອງເດີ. ແຊບອີກແລ້ວ. ນີ້ກະຜັກເຮົາກະມີໝາກຖົ່ວແດ່ ຫອມລາບແດ່ ແລ້ວກະສະລາລີ ເຂົ້າກັນຄັກປານຫຍັງພີ່ນ້ອງເອີຍ. ອ່ອນໆ ພີ່ນ້ອງ ຕີນໄກ່. ຕົ້ມດົນຫັ້ນນະ ຕົ້ມດົນນະມັນເປື່ອຍ ບໍ່ຫາໄດ້ຫຍ້ຳ ລະລາຍໃນປາກ. ດຽວພໍມາ ພໍດີອີ່ມເລີຍ. ອາ ສະໝັກ. ເບິດພີ່ນ້ອງ ໄປກ່ອນບັດນີ້ນະ. ຝາກພີ່ນ້ອງຕິດຕາມຢູ່ເດີພີ່ນ້ອງເດີ ຝາກກົດໄລກົດແຊກົດຕິດຕາມຢູ່ເດີພີ່ນ້ອງເດີ ເປັນກຳລັງໃຈໃຫ້ແດ່ເດີພີ່ນ້ອງເດີ ບາຍ.